ສະໜັບສະໜູນຫຼັກຢ່າງເປັນທາງການໂດຍ SK Clinic ອອກແບບຄວາມງາມໄດ້ຢ່າງສ້າງສັນ, ຮ່ວມກັບເຄື່ອງສຳອາງຄາມາດ, ບໍລິສັດ LT ຈຳກັດຜູ້ດຽວ, ຮ້ານຄຳພູວົງ. ຫຼັງຈາກທີ່ຜູ້ເຂົ້າແຂ່ງຂັນທັງ 20 ຄົນໄດ້ຮັບໂຈດເສື້ອຜ້າຈາກກຳມະການແລ້ວ, ເຮົາມາຮ່ວມລຸ້ນນຳກັນວ່າ ໃຜທີ່ຈະເຮັດໃຫ້ກຳມະການປະທັບໃຈຫຼາຍທີ່ສຸດ ຫຼື ໃຜທີ່ຈະອ່ອນທີ່ສຸດ. ຊຸດນີ້ມັນອອກເຊັກຊີ ແຕ່ຕ້ອງສະຫງ່າໜ້ອຍເນາະ. ສີຜິວ ຮັບກັບຂາວນ້ອງເລີຍ. ມັນເຂົ້າກັບສີຜິວ ແຕ່ວ່າຄິດວ່າຍັງບໍ່ພໍ. ບໍ່ແມ່ນກັດແຂ້ວໃສ່ກ້ອງບໍ່ຫັ້ນນະເນາະ. ລົ້ມເອົາລູກເອົາ. ເຕະກະໂປງ. ຊຸດນີ້ອອກຫວານນະ ມັນແບບ ປາກນາງຄືດຳແທ້ລະ. ປາກນາງຄືດຳ ດຳກ່ຳກັບຊຸດເລີຍວ່າ. ແລ້ວຄືຕອນທີ່ກຳລັງຍ່າງຢູ່ ຄືລາວກຳລັງເຕັ້ນຫຼາຍກວ່າ ຄືລາວກຳລັງຢູ່ໃນໄນຄລັບອີ່ຫຍັງ ແລ້ວລາວກັບ ລັກສະນະນີ້ຫຼາຍກ່ອນ. ນາງກໍໝັ້ນຢູ່. ໂອ້ຍ ຄືລາວຊິໄປເຕັ້ນຢູ່ດິສໂກ້. ໂທ້ ໂທ້ ໂທ້. ຄືເປັນຈັ່ງຊີ້ເນາະລູກ. ໂອ້ ຟ້າ ຟ້ານີ້ຄືລາວເຮັດອີ່ຫຍັງຢູ່ໃນການສະບັດກະໂປງຂອງລາວ ເກີດຫຍັງຂຶ້ນ? ຈື່ໄດ້ວ່າລາວ ຄືລາວຊິໄປຕີຈັ່ງໃດບຸແຫຼະ ຄືລາວຊິໄປຕີໃຜ ຫຼືວ່າລາວຊິໄປຕີຊ່າງກ້ອງ ໃນການ ກະຄິດວ່າໝັ້ນໃຈກວ່າຄົນອື່ນ ມີໂອກາດ 80 ເປີເຊັນ. ນັ້ນແຕກຕ່າງ ນາງນັ້ນເວລານາງອອກມານາງຊິສະບັດກະໂປງ ແລະນາງເອົາຕົວລອດ ທັງໆທີ່ຕອນນາງຊ້ອມນາງຢຽບກະໂປງສະດຸດຕະຫຼອດ ແຕ່ບັດຮອດຕອນແທ້ ນາງຮູ້ທີ່ຈະ ໂອເຄ ກະໂປງເປັນລູກຫຼິ້ນຂອງຂ້ອຍໄດ້ ກະໂປງເປັນສ່ວນໜຶ່ງ ມັນກໍເລີຍເຮັດໃຫ້ໂດຍລວມຂອງນາງອອກມາໄດ້ດີກວ່າ. ໂອ້ ແຊບ. ມັນເປັນຫ້ອງເສື້ອດຽວກັນກັບສາວຕິກ ສ່ວນນີ້ມັນຈະອອກ ມັນຈະມີຄວາມໂຣແມນຕິກ ແຕ່ຄືບອກວ່າສ່ວນນີ້ມັນມີຄວາມໂຣແມນຕິກ ແຕ່ເປັນຫຍັງ ຍັງບໍ່ ລາວຍັງຂຶມແຮງ. ບໍ່ ແຕ່ຂ້ອຍຄິດວ່າລາວຍ່າງໄດ້ໂຊຂຶ້ນໄດ້ດີ. ແຕ່ນາງຊົມຕຸດຽວຢູ່ນັ້ນຢູ່. ຊຸດນີ້ດຸດັນນະ. ໂອ້ ນາງຍ່າງຊີ້ນະ ແອ່ນເອິກແບບ ແອ່ນເອິກ ແລ້ວບັດນີ້ຂານາງກໍແບບຍ່ອງໆໄປນະ ເປັນຈັ່ງຊີ້ຫັ້ນນະ ກໍເລີຍແບບ ມັນ ແລ້ວນາງສົ້ນສູງອີກເດ້. ໝັ້ນໃຈໃຫ້ 5 ໝັ້ນໜ້າໃຫ້ 8. ແຕ່ວ່າແກ້ມລາວແກວ່ງມືຫຼາຍຈົນມັນເບິ່ງໃຫ້ລຳຄານ ໃສ່ຊຸດບໍ່ສະບາຍ. ແຕ່ວ່າລາວໂອເຄໄດ໋. ລູກເດີ. ເປັນພຸ້ງໆຢູ່ຊະ. ຄັນລາວໃສ່ຊຸດລາຕີໜ້າຈະງາມ. ໂອ້ຍ ປ້າ ພຸ້ງໆ ສະບາຍ. ປ້ານີ້ມີສອງແບບເນາະ. ເຮັດໄດ້ຈັ່ງໃດ? ປ້າ ໂອ້ ສາວສາຫຼ່າຍ ສາວສາຫຼ່າຍ ໃສ່ຊຸດສາຫຼ່າຍສີຂຽວ. ຫົວຫຍັງ ເພາະວ່າຫຍັງ ນາງແບບ ນາງມັນສຸດໜ້າ ແບບວ່າ ມັນບໍ່ໄດ້ແບບ ວຶ້ງໆ ແບບສະພັດສະພັດປານໃດ. ກະດີຢູ່ເດ້ ກະຄິດວ່າຕົວເອງເຮັດດີຢູ່. ບໍ່ຮູ້ກັນເລື່ອງຂອງກຳມະການ ຢາກຫົວກະຫົວ ກະເຮັດດີທີ່ສຸດແລ້ວ. ປັດຕຸບ. ໂອ້ ໂອ້ໂຫ. ການຟູເທີນຂອງລາວຕອນໝູນຟາບມາໜຶ່ງ ໂອເຄ ໂອເຄດີ. ຝຶກໜ້ອຍໜຶ່ງໜ້າຈະດີຂຶ້ນກວ່ານີ້ຫຼາຍ. ໂອ້ ເກືອບຕາຍຕອນລົງ ແລກເລີຍເຮີ້ຍ ຟູເທີນ. ປ້າວ ຢ່າລົ້ມນະ. ຄືໜ້າງຽບໜ້າໜຶ່ງຈັ່ງຊີ້. ຊຸດນີ້ເຂົ້າກັບນາງໃດ. ນາງເປັນສາວປະເພດສອງແມ່ນບໍ່? ແລ້ວເວລານາງອອກມານາງຕ້ອງແຊບຊີ້ນະ ແຕ່ເວລານາງອອກມາ ຂ້ອຍຄາດຫວັງທີ່ຈະເຫັນວ່ານາງຕ້ອງແບບ ສະບັດອອກມາແລ້ວ ແລ້ວແບບ ຍ່າງຊື່ໆ ຂ້ອຍກໍຍ່າງໄດ້ໄປ ໃຜກໍຍ່າງໄດ້ ແຄມທາງກໍຍ່າງໄດ້ ໃຜກໍຍ່າງໄດ້ແນວນັ້ນ ໃສ່ໄປໃສກໍໄດ້ ມັນບໍ່ມີຈຸດເດັ່ນເລີຍ. ມັນບໍ່ມີຫຍັງເລີຍ ພຽງແຕ່ເຮົາຢາກເຫັນເທັກນິກວ່ານາງຊິເປັນຈັ່ງໃດ. ຕ້ອງມີ ຕ້ອງມີ ຕ້ອງມີ. ໂຕນີ້ພຣີເຊັນເຄື່ອງເດ້ ແຕ່ວ່າເວົ້າເລື່ອງເທັກນິກນະ ບໍ່ມີຫຍັງເລີຍ. ໜຸ່ມໆ ໜຸ່ມເອົາແທ້ວ່າ ແບບເຫ່ຍໄດ້ແມະ ແບບ ກໍຈະກ້ອງຈະໄດ້ເຫັນ ໃຫ້ກ້ອງເຫັນຊີ້ນະ. ຊຸດນີ້ເທັກນິກມັນຢູ່ທີ່ກະໂປງດຳ. ຄວາມແບບມັນໆ ມ່ວນໆຂອງຊຸດບໍ່? ແມ່ນ ຊຸດນີ້ຕ້ອງ ບຶ້ງໂພດ. ຫຼິ້ນແບບຊຸດຫຼາຍກວ່ານີ້ ຊຸດມັນ ແມ່ນ ຄືແບບຕີໂຈດຍັງບໍ່ແຕກ. ນັ້ນຄືແບບວ່າໃສ່ຊຸດຜ້າຂາວປຸ້ມແລ້ວຍ່າງໄປ. ຊຸດນອນ. ຂ້ອຍວ່າລາວເອົາຊຸດບໍ່ຢູ່. ແມ່ນ ລາວເອົາຊຸດບໍ່ຢູ່. ຖ້າເບິ່ງຜູ້ນີ້ ໂອ້ can you pose ເພື່ອກ້ອງ? ສີຜິວກັບຊຸດເທົ້ານີ້ແບບເຂົ້າກັນເລີຍ ແຕ່ວ່າ ອຸ້ຍ ຢ່າມາຫຶງຊັ້ນແຫຼະເນາະ ບາດນີ້. ບໍ່ ຂ້ອຍບໍ່ໄດ້ ລາວມີຄວາມເປັນເດັກນ້ອຍຫຼາຍເດ້. ເນາະ ລາວຍັງແບບ ຍັງບໍ່ອອກ ຈິງ ທີ່ວ່າ ເຊລາມູນ ມີຄວາມບໍ່ມີຄວາມເປັນນາຍແບບ. ອັນນີ້ລະ ໂພສອີກ ຊົ່ວໂມງຫຼືຊົ່ວມື້? Single ladies. ອ້າວ ບີຍອນເຊ. Single ladies. Single. ນາງຂາຍຫຍັງວະ? ຂາຍມົງວະເຮີ້ຍ ຫຼືວ່າ single lady ວະ ບໍ່ມີແຫວນ. ຍ້ອນວ່າເປັນທ່າແປກໝູ່ ມັນກະເດັ່ນທັງເຄື່ອງ ເດັ່ນທັງຄົນເນາະ. ມີຄວາມເປັນເດັກນ້ອຍຫຼາຍກວ່າເປັນນາຍແບບ ເພາະລາວຍັງບໍ່ມີຄວາມເປັນໂມເດວອອກມາເທື່ອ. ການຍ່າງການເດີນແຕ່ລະເທື່ອ ເປັນແບບ ຮູ້ສຶກວ່າລາວເປັນເດັກນ້ອຍຫຼາຍກວ່າທີ່ຊິເປັນນາຍແບບ. ໂອ້ ເປັນຟ້າວໆເນາະ. ກະໜັກແໜ້ນດີຢູ່ ແຕ່ວ່າຮູ້ສຶກວ່າຍັງບໍ່ສາຍແສງຄວາມເປັນນາຍແບບຫຼາຍເທົ່າທີ່ຄວນ. ເບິ່ງລະຮູ້ສຶກເປັນແບບທຳມະດາ. ກຣີກ. ເຈົ້າ ທີມເຮົາເນາະ. ໂອ້ ໂອ້ ໂພສແບບນັ້ນຕາຍເລີຍ. ໄດ້ເທົ່ານີ້ນີ້ຫວາ? ແລ້ວໄປດຶງເຂົາເສື້ອໃຫ້ຫຍັງ? ບໍ່ຮູ້ ຫຼືວ່າລາວຄັນ? ເອົາ ມາພາດຄໍວ່າ ຄືອີ່ຫຍັງ ຕ້ອງການຢາກສື່ອີ່ຫຍັງໃນການເດີນແບບເທື່ອນີ້? ລາວມາພັນ ໂອ້ ໜ້ອຍໜຶ່ງລະແຂນຄໍກິນໄປເລີຍ. ບໍ່ລອດ ຕຸບ. ໜ້າດູດີເນາະ. ເອົ້າ ຄືໂພສຈັ່ງຊັ້ນ? ເບິ່ງໃໝ່ເດີ ເບິ່ງໃໝ່. ເຂົາວ່າຄື ບໍ່ກຽມການບ້ານ. ຈັງຫວະດີໄດ໋. ແບບທຸ່ມໆ ຈັ່ງຊີ້ນະ. ເອີ ອຸ້ຍ ຟ້າມາມືດເລີຍ. ບໍ່ມືດ ເຂົາວ່າ. ເຂົາວ່າລາວຍ່າງຄືຄົນເຈັບ. ບໍ່ ຂ້ອຍກໍນັ່ງທຸ່ນນະ ເຂົາເຈັບໃສ່ຄົນອື່ນ. ຄືຄົນບໍ່ສະບາຍ. ແຕ່ວ່າທຽບກັບສີໜ້າກັບຊຸດເຂົາ ເຂົ້າກັນຢູ່ໄດ໋ ຈັງຫວະໄດ້ຢູ່. ເອີ ລາວຕີໂຈດໄດ້ຢູ່ ໄດ້ຢູ່ ໄດ້ຢູ່. ແຕ່ວ່າຄົນທີ່ໃສ່ສູດຕ້ອງພຣີເຊັນ. ເອົາ ແຕ່ວ່າແບບສູດນີ້ມັນຕ້ອງມີຍັບນະ ແບບ ລາວໂພສແບບນັ້ນນະ ເຮັດໃຫ້ຄວາມແພງຂອງຊຸດນະຫາຍໄປເບິດເລີຍ. ຂ້ອຍວ່າລາວໂອເຄໄດ໋ ສີໜ້າທ່າທາງ ເພາະວ່າບໍ່ໄດ້ຕິເລື່ອງບຸກຄະລິກຂອງການຍ່າງເຂົາເຈົ້າເທື່ອ ເພາະວ່າແຕ່ລະຄົນເຂົາເຈົ້າຈະມີເອກະລັກ ແລ້ວກໍສະລີລະບໍ່ຄືກັນ. ອັນນີ້ຂ້ອຍບໍ່ຕິ ແຕ່ຂ້ອຍຊິເບິ່ງເນັ້ນໜັກເລື່ອງຂອງອາລົມການພຣີເຊັນຫຼາຍກວ່າ ເພາະແມ່ນຢູ່ວ່າຊຸດຂອງເຈົ້າມັນງາມ ແລ້ວເຈົ້າອອກມາແລ້ວເປັນຊີ້ ບ່າກະຕົກຊີ້ນະ ສົບກະຫ້ອຍ ແລ້ວມັນບໍ່ແມ່ນ. ເອີ ອຸ້ຍ ສະຫຼາດ. ຈົບ. ເອີ ດ້ານນີ້ກົວແລ້ວ. ໂອ້ ແຕ່ຕ້ອງເບິ່ງ ເຮົາຕ້ອງເບິ່ງມືໃດ໋ ເຮົາຕ້ອງ ມັນທຸກຄົນມາຈັກຊິເລີຍ ຈັກຄົນແລ້ວ ແປດຄົນ ເຈັດຄົນ. ບໍ່ ສັງເກດເບິ່ງທ່າມືລາວຈັບກໍຍັງໂອເຄຢູ່ ມືບໍ່ຫຼຸດ. ແຕ່ເຂົາເຊັກຊີດີແລ້ວ ອັນນີ້ເຊັກຊີ ອັນແບບ ໂອ້ ກັດແຂ້ວໃສ່ຫົວຫັ້ນນະ. ກຳມະການ ດຽວເອົາອາລົມລົງ. ບໍ່ ຄວາມໝາຍຄືຢາກຊື້ ບາງເທື່ອລາວວ່າຫຸ່ນລາວດີ ຫຼືວ່າຈັ່ງຊັ້ນ. ຢືນນະ ຢືນຕັ້ງ. ເອີ ອັນນີ້ລົງຈາກຫຼິ້ນ ໂອເຄ. ຊຸດນີ້ກໍຮູ້ສຶກໝັ້ນໃຈ ເພາະວ່າມັນຮູ້ສຶກງາມດີ ແຕ່ວ່າບໍ່ໝັ້ນໃຈບ່ອນທີ່ມັນໄດ້ໂຊ ເພາະວ່າຫຸ່ນເຮົາມັນບໍ່ຄ່ອຍດີປານໃດ. ເອີ ໂອ້ ລາວເຮັດເຂົ້າຄອນເຊັບໄດ້. ອາດຈະແມ່ນຄາແຣັກເຕີຂອງລາວ ແຕ່ວ່າຄັນເລືອກ ບໍ່ເລືອກອາລົມແບບ ເຂົາວ່າລາວໂອເຄ. ຄິດວ່ານາງແອມບາງໆ ໂຕບາງໆ ໜ້າບໍ່ໄດ້ເລີຍ ແຕ່ວ່າຫຸ່ນໄດ້ ໜ້າລາວແບບ ຄວາມໝາຍວ່ານາງໝັ້ນໃນອິນເນີຂອງນາງຫັ້ນນະ ນາງໝັ້ນນາງຍ່າງມາຊີ້ນະ. ຫຼາຍຄົນເຮັດໄດ້ດີ ບາງຄົນທີ່ຂ້ອຍຄິດວ່າຄືຊິບໍ່ໄດ້ຫັ້ນນະ ແຕ່ອອກມາ ໂອ້ ເຮັດໃຫ້ກຳມະການອຸທານອອກມາໄດ້ ຖືວ່າໂອເຄ. ແຕ່ຄົນທີ່ຍັງອ່ອນກໍອ່ອນເລື້ອຍໆ ແລະຈົນຮອດຕອນນີ້ກໍຍັງເຫັນຢູ່. ນ້ອງໝັ້ນໃຈທີ່ສຸດເລີຍ ກະໜ້າຈະໄດ້ດີຢູ່. ສະໜັບສະໜູນຫຼັກຢ່າງເປັນທາງການໂດຍ SK Clinic ອອກແບບຄວາມງາມໄດ້ຢ່າງສ້າງສັນ ຮ່ວມກັບເຄື່ອງສຳອາງຄາມາດ ບໍລິສັດ LT ຈຳກັດຜູ້ດຽວ ຮ້ານຄຳພູວົງ. ມຸກເຊື່ອວ່າຄວາມສວຍไม่ใช่แค่ความสวย แต่ความสวยยังเป็นโอกาส การเปลี่ยนแปลง และการสร้างชีวิตใหม่ของคนอีกหลายคน. ความ ຝັນຢ່າງໜຶ່ງຂອງບຸ້ງກໍຄືການມີຄລີນິກທີ່ມອບຄວາມສວຍໃຫ້ກັບທຸກຄົນໄດ້ ໃນລາຄາທີ່ສາມາດເອື້ອມເຖິງໄດ້ ແລະ ບຸ້ງເຊື່ອວ່າຄວາມສວຍສາມາດອອກແບບໄດ້ຢ່າງສ້າງສັນຄ່ະ. ເຮີ້ຍ ໂມນາ ທາງຫຼັງ. ໂມນາ ເຮັດຈັ່ງໃດ? ຢາກຮູ້ບໍ່? ດຽວຊິບອກ. ໜ້າເຂົາມັກມັນນະ. ນີ້ເລີຍ Cathy Doll AA Cushion ສູດ Oil Control ເນື້ອແມັດ ຊ່ວຍປົກປິດຈຸດດ່າງດຳ ພ້ອມຄວບຄຸມຄວາມມັນ ເປັ່ງອໍຣາກະຈາຍ ພ້ອມຜິວກະຈ່າງໃສຍາວນານ. ໝັ້ນໃຈແລ້ວແມ່ນບໍ່? ສຸດໆເລີຍ. ຫາຊື້ Cathy Doll AA Cream ແລະ AA Matte Powder Cushion ໄດ້ແລ້ວ ທີ່ຮ້ານຄາມາດຊັອບ ສາຂາໂພນໄຊ, ສາຂາດົງປະລານ, ວຽງຈັນເຊັນເຕີ ແລະ ຮ້ານຈິຟຟີທຸກສາຂາ ຈາກຄາມາດ.